ສະຖາບັນການແພດການຢາພື້ນເມືອງ ກະຊວງສາທາລະນະສຸກ ໄດ້ມີການຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ທີ່ສວນພຶກສາສາດພືດເປັນຢາແຫ່ງຊາດ ຢູ່ທີ່ຫ້ວຍຍາງ ດົງໝາກຄາຍ. ໃນວັນທີ 1 ມິຖຸນາ 2025 ສະຖາບັນການແພດ ແລະ ການຢາພື້ນເມືອງ ຮ່ວມກັບກົມອາຫານ ແລະ ຢາ ກະຊວງສາທາລະນະສຸກ ຈັດກິດຈະກຳປູກພືດທີ່ເປັນຢາຂຶ້ນ ທີ່ສວນພຶກສາສາດຫ້ວຍຍາງ ດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ເພື່ອຈະສ້າງພື້ນທີ່ດັ່ງກ່າວເປັນສວນພຶກສາສາດພືດທີ່ເປັນຢາແຫ່ງຊາດ. ໂດຍການເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ວັດທະນະທຳ ແລະ ປະຕິບັດກຳມະຖານ, ພ້ອມດ້ວຍຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າສະຖາບັນ ແລະ ພະແນກການ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານປະລິນຍາເອກ ດຣ. ບຸນເລື່ອນ ດວງເດືອນ ຫົວໜ້າສະຖາບັນການແພດ ແລະ ການຢາພື້ນເມືອງ ກະຊວງສາທາລະນະສຸກ ໄດ້ລາຍງານໃຫ້ຮູ້ວ່າ ໃນຕໍ່ໜ້າສວນແຫ່ງນີ້ແມ່ນຈະໄດ້ພັດທະນາໃຫ້ເປັນສວນອະນຸລັກພູມປັນຍາຂອງໝໍຢາພື້ນເມືອງລາວ ອັນເປັນມູນເຊື້ອ ແລະ ວັດທະນະທຳບັນດາເຜົ່າຂອງລາວທີ່ມີມາແຕ່ດົນນານ, ໃຫ້ເປັນບ່ອນປົກປັກຮັກສາພັນພືດ ແລະ ຕົ້ນໄມ້ເປັນຢາຂອງລາວທີ່ຫາຍາກໃກ້ຈະສູນພັນ, ໃຫ້ກາຍເປັນສວນຕົວແບບການຮຽນຮູ້ດ້ານວັດທະນະທຳການແພດ, ການຢາພື້ນເມືອງລາວ ແລະ ອາຊຽນ, ເປັນສວນທ່ອງທ່ຽວດ້ານສຸຂະພາບຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນສະຖານທີ່ສຶກສາຄົ້ນຄວ້າວິທະຍາສາດ, ສຶກສາຮ່ຳຮຽນຂອງນັກສຶກສາ, ນັກຄົ້ນຄວ້າ, ໝໍຢາພື້ນເມືອງ, ຜູ້ປະກອບການ ແລະ ປະຊາຊົນທົ່ວໄປ ທີ່ສົນໃຈກ່ຽວກັບພືດ ແລະ ຕົ້ນໄມ້ເປັນຢາ, ເປັນການປະກອບສ່ວນສ້າງພື້ນທີ່ສີຂຽວ ແລະ ຍືນຍົງ ຕາມນະໂຍບາຍຂອງລັດຖະບານ ໃຫ້ມີສະພາບແວດລ້ອມທີ່ດີ, ເປັນແຫຼ່ງເພາະປູກ, ການຂະຫຍາຍພັນພືດທີ່ເປັນຢາ ເພື່ອຕອບສະໜອງວັດຖຸດິບໃຫ້ແກ່ການຄົ້ນຄວ້າວິໄຈດ້ານວິທະຍາສາດ ແລະ ຜະລິດຕະພັນຢາພື້ນເມືອງອອກຮັບໃຊ້ສັງຄົມ ແລະ ເສດຖະກິດ. ສຳລັບໃນຕໍ່ໜ້າແມ່ນບຸກເບີກແລວທາງ ແລະ ສ້າງຮົ້ວ, ສຶກສາອອກແບບແຕ່ລະໂຄງການຍ່ອຍ, ນຳສະເໜີໂຄງການສ້າງສວນພຶກສາສາດພືດເປັນຢາແຫ່ງຊາດລາວ ຕໍ່ກັບລັດຖະບານ ເພື່ອເອົາເຂົ້າແຜນຮ່ວມມືສອງຝ່າຍໃນ 5 ປີຕໍ່ໜ້າ. ສືບຕໍ່ຮ່ວມມືກັບບໍລິສັດຄຸ້ມຄອງສຸຂະພາບ 24 ລາສີແສງຕາເວັນ ເພື່ອຈັດຕັ້ງປະຕິບັດໂຄງການສຸຂະພາບດິຈິຕອນລາວ-ຈີນ. ສືບຕໍ່ຮ່ວມມືກັບສວນພຶກສາສາດພືດເປັນຢາຊົນເຜົ່າຈວງກວາງຊີ ໃນການສຳຫຼວດພືດເປັນຢາ ແລະ ສ້າງປຶ້ມປະທານຸກົມພືດເປັນຢາຂອງລາວເຫຼັ້ມ 2. ສືບຕໍ່ຄົ້ນຄວ້າແຫຼ່ງທຶນການສະໜັບສະໜູນຈາກພາຍໃນ ແລະ ຕ່າງປະເທດ ເພື່ອສະເໜີຍົກລະດັບການຮ່ວມມືໂຄງການສວນພຶກສາສາດພືດເປັນຢາແຫ່ງຊາດລາວ ທີ່ເຂດຫ້ວຍຍາງ ດົງໝາກຄາຍ ຈຳນວນ 50 ເຮັກຕາໃນອະນາຄົດອັນໃກ້ນີ້. ໃນໂອກາດນີ້, ທ່ານປະລິນຍາເອກ ດຣ. ບຸນແຝງ ພູມມະໄລສິດ ໄດ້ມີຄຳເຫັນ ແລະ ກ່າວເປີດພິທີ, ໂດຍທ່ານໄດ້ເນັ້ນວ່າ ການປູກພືດເປັນຢາແມ່ນເປັນການປະກອບສ່ວນປົກປັກຮັກສາສິ່ງແວດລ້ອມ, ລະບົບນິເວດ, ຫຼຸດຜ່ອນພາວະໂລກຮ້ອນ, ເປັນການອະນຸລັກພືດເປັນຢາ, ປູກຈິດສຳນຶກໃຫ້ເຍົາວະຊົນຮຸ່ນຫຼັງ ໃຫ້ຮູ້ຈັກປົກປັກຮັກສາ, ສົ່ງເສີມ ແລະ ການນຳໃຊ້ຊັບພະຍາກອນທຳມະຊາດທີ່ເປັນຢາ ໃຫ້ມີຄວາມຍືນຍົງຍາວນານ. ໂດຍສະເພາະແມ່ນການໃຊ້ພືດທີ່ເປັນຢາມາຜະລິດຢາພື້ນເມືອງ ຮັບໃຊ້ເຂົ້າໃນການປິ່ນປົວພະຍາດໃຫ້ປະຊາຊົນບັນດາເຜົ່າ ແມ່ນຍັງມີທ່າແຮງໜຶ່ງທີ່ສາມາດສ້າງລາຍຮັບ, ລາຍໄດ້, ມູນຄ່າມະຫາສານເຂົ້າໃຫ້ປະເທດ. ຈຸດປະສົງໃນການສ້າງຂະບວນການໃນມື້ນີ້ ກໍແມ່ນເພື່ອເຮັດໃຫ້ສວນດັ່ງກ່າວນີ້ໄດ້ກາຍເປັນປ່າສະຫງວນແຫ່ງໜຶ່ງ, ເປັນແຫຼ່ງທ່ອງທ່ຽວແຫ່ງໜຶ່ງທາງດ້ານຢາພື້ນເມືອງ ແລະ ການສ້າງຂະບວນການຄັ້ງນີ້ ກໍແມ່ນການຜັນຂະຫຍາຍຈັດຕັ້ງປະຕິບັດກົດໝາຍວ່າດ້ວຍຊັບພະຍາກອນທຳມະຊາດທີ່ເປັນຢາຂອງລາວເຮົາ ທີ່ຫາກໍໄດ້ຮັບອະນຸມັດ ເພື່ອເຮັດແນວໃດ ເພື່ອໃຫ້ອະນຸລັກບັນດາຢາພື້ນເມືອງຂອງພວກເຮົາທີ່ຍັງອຸດົມສົມບູນ, ຍັງອຸດົມຮັ່ງມີ, ບໍ່ໃຫ້ມີການສູນພັນ ແລະ ກະມີການປົກປ້ອງໃນການຂຸດຄົ້ນທີ່ບໍ່ຖືກກົດໝາຍ ແລະ ການຂຸດຄົ້ນຕ້ອງເປັນການຂຸດຄົ້ນທີ່ຍືນຍົງ ເພື່ອເຮັດແນວໃດໃຫ້ສາມາດນຳໃຊ້ຢາພື້ນເມືອງຂອງລາວເຮົານີ້ ທີ່ເປັນທ່າແຮງຂອງ ສປປ ລາວເຮົານີ້ ຜະລິດເປັນຢາປິ່ນປົວ, ຜະລິດເປັນສິນຄ້າ ເພື່ອຮັບໃຊ້ພາຍໃນປະເທດ ແລະ ມີສ່ວນໄດ້ສົ່ງອອກ ແລະກະເພື່ອການພັດທະນາໃນອະນາຄົດ, ເຮັດໃຫ້ຢາພື້ນເມືອງຂອງພວກເຮົານີ້ເປັນທ່າແຮງເສດຖະກິດຂອງປະເທດຊາດໃຫ້ໄດ້. ສະນັ້ນ ຢູ່ໃນແຜນການທີ່ພວກເຮົາຈະພັດທະນາ ຊຶ່ງມີຫົກໂຄງການດັ່ງກ່າວນີ້ ມີທັງລັກສະນະຄົ້ນຄວ້າຢາພື້ນເມືອງ, ລັກສະນະປູກເພື່ອເຮັດໃຫ້ມີແນວພັນ ເພື່ອຂະຫຍາຍອອກໄປໃນທົ່ວປະເທດ ແລະ ບັນດາພືດພັນທີ່ໃກ້ຈະສູນພັນ ບາງຊະນິດກໍຊອກຫາຍາກແລ້ວ. ດັ່ງນັ້ນ ຈະໃຫ້ມີຢູ່ແຫ່ງນີ້ນີ້ ເພື່ອເປັນການສຶກສາຕໍ່ໄປໃນອະນາຄົດ ເພື່ອໃຫ້ແກ່ເປັນການສຶກສາຂອງນັກຮຽນນັກສຶກສາຂອງພວກເຮົາ ແລະ ຕໍ່ໄປກະຍັງຈະສຸມໃສ່ການຫັນອຸດສາຫະກຳການຢານີ້ໃຫ້ມີຄວາມກ້າວໜ້າຂຶ້ນໄປເລື້ອຍໆ ລວມທັງຢາພື້ນເມືອງຂອງລາວເຮົາ. ອັນນີ້ກໍຂໍຝາກໄວ້ນຳບັນດາພະນັກງານ, ປະຊາຊົນ, ທະຫານ, ຕຳຫຼວດ ແລະ ທົ່ວປວງຊົນລາວທັງຊາດ ໃຫ້ອະນຸລັກຢາພື້ນເມືອງນີ້ໄວ້ຢູ່ໃນເຂດຕ່າງໆ ທີ່ມັນເກີດຈາກທຳມະຊາດ. ອັນນີ້ເປັນການຫາຍາກ ເພາະວ່າຢາພື້ນເມືອງຂອງພວກເຮົານີ້ກໍບໍ່ໄດ້ເກີດຢູ່ໝົດທຸກບ່ອນເປັນຊະນິດດຽວກັນໝົດ, ມັນແລ້ວແຕ່ເລື່ອງພູມສັນຖານ, ພູມອາກາດຂອງແຕ່ລະເຂດ, ຊຶ່ງຢາດັ່ງກ່າວນັ້ນມີຄຸນຄ່າທີ່ສູງ. ແນວນັ້ນກໍຂໍຝາກໄວ້ນຳພໍ່ແມ່ປະຊາຊົນ ບັນດາເຜົ່າຂອງພວກເຮົາ ໃຫ້ມີການຂຸດຄົ້ນ, ແຕ່ວ່າການຂຸດຄົ້ນກໍຕ້ອງໄດ້ຄຳນຶງເຖິງຄວາມຍືນຍົງຂອງຢາພື້ນເມືອງ ກໍຄືເຄື່ອງປ່າຂອງດົງຂອງພວກເຮົານີ້ ໃຫ້ມີຄວາມຂຽວ ແລະກະມີຄວາມອຸດົມສົມບູນ ເຮັດໃຫ້ການຮັກສາອາກາດຢູ່ໃນຂອງປະເທດເຮົາ, ຊຶ່ງປັດຈຸບັນນີ້ລັດຖະບານກໍຄົ້ນຄວ້າໃນການຂາຍກາກບອນສົ່ງຂາຍອອກຕ່າງປະເທດ, ຊຶ່ງອັນນີ້ກໍເປັນລາຍຮັບຂອງປະເທດເຮົາ. ດັ່ງນັ້ນ ການປູກຕົ້ນໄມ້ນີ້ສຳຄັນຫຼາຍ ເພື່ອເຮັດໃຫ້ການພັດທະນາສີຂຽວ ແລະ ຍືນຍົງຂອງນະໂຍບາຍຂອງລັດຖະບານໃຫ້ປາກົດຜົນເປັນຈິງ. ຈາກນັ້ນຄະນະກໍໄດ້ພ້ອມກັນປູກຕົ້ນໄມ້. ສຳລັບເບ້ຍໄມ້ ແລະ ພືດທີ່ເປັນຢາທີ່ນຳມາປູກໃນຄັ້ງນີ້ປະກອບມີ 80 ຊະນິດ, ໃນນັ້ນມີຕົ້ນໄມ້ທີ່ເປັນຢາ 79 ຊະນິດ, ຈຳນວນ 259 ເບ້ຍ, ຕົ້ນໄມ້ທີ່ເປັນເສດຖະກິດ ໄມ້ວິກ 1 ຊະນິດ, ຈຳນວນ 2000 ເບ້ຍ, ລວມທັງໝົດ 2259 ເບ້ຍ.